ຕອນນີ້ແມ່ນ ມື້ນີ້ແມ່ນພາກຕັດ ມື້ນີ້ນະ ພານັກຮຽນຕັດໂຕທຳອິດ ພາກຕັດກວກແຂນ ອັນນີ້ນະ ບັນທັດ ນີ້ ຈຸດ ຊື່ຈຸດນີ້ ຕັ້ງຈຸດນີ້ມາຈຸດນີ້ອີກ. ເສື້ອທຸກຄົນຫັ້ນນະ ມັນບໍ່ເທົ່າກັນ ເຈົ້າໝຸນ ອັນນະ ບັນທັດເອົາ. ບາງຄົນມັນພີ້ກໍມີເດ້ ເຈົ້າກໍໝຸນໃຫ້ຈຸດຊື່ຈຸດພໍ. ຈຳເປັນຕ້ອງວ່າກວກແຂນເທົ່າໃດ? ແມ່ນໆ ບໍ່ ມັນຂຶ້ນກັບຫຸ່ນແຕ່ລະຄົນ. ໂອເຄ ໄດ້ລະ ຫຼັງບາດນີ້ ມາເບິ່ງກວກຫຼັງ. ອັນນີ້ແມ່ນເອື້ອຍສອນເຈົ້າ ນີ້ແມ່ນເອື້ອຍປັບປຸງມາຕື່ມແລ້ວ ເພາະວ່າຜ່ານມານັກຮຽນເກົ່າຫັ້ນນະ ເອື້ອຍບໍ່ອັບເດດສ່ຳນີ້. ໂດຍ ເດີ ໂຕເບິ່ງເດີ ຫຼັງ ເຮັດແບບທາງໜ້າ ນີ້ ພັບ ຈື່ໂຕນີ້ແຫຼະ ເອື້ອຍສົ່ງວິດີໂອໃຫ້. ນີ້ ບັນທັດ ຈື່ລວງບັນທັດ ສຳຄັນຂະໜາດລວງບັນທັດນີ້ເດີ ນີ້ ຈຸດນີ້ ມາຫາຈຸດນີ້ ເຫັນບໍ່? ນີ້ ອັນນີ້ອັບເດດເດີ ນັກຮຽນໃໝ່ ນັກຮຽນເກົ່າຫັ້ນນະເນາະ ທີ່ຈົບໄປແລ້ວນະ ບໍ່ໄດ້ສອນແບບນີ້. ໂດຍ ເອື້ອຍປັບປຸງສູດ ນີ້ ຈື່ໄດ້ ຈື່ໄດ້ ສຳຄັນໄດ໋ ສຳຄັນຂະໜາດໄດ໋ນີ້. ເອົາ ເດີ ຕໍ່ບັນທັດເອົາ. ແລ້ວຕອນນີ້ຫັ້ນ ເຈົ້າຮີບຕັດເລີຍ ຄືແບບເມື່ອກີ້ນີ້ແຫຼະ. ຕອນນີ້ຮີບຕັດເລີຍ ເພາະວ່າຖ້າເຈົ້າວາງ ເຈົ້າມາພັບອີກຫັ້ນນະ ມັນຈະພ້ຽນໄປແລ້ວຫັ້ນນະ. ຖ່າຍຄັກໆໃຫ້ໂຕເອງເບິ່ງເດີ ເຄື່ອງໂຕເອງ. ນີ້ ເຫັນບໍ່? ໂຕທີໜຶ່ງນີ້ເອື້ອຍສອນເຈົ້າເຮັດເສື້ອທຳມະດາເດີ ໂຕນີ້ເດີ ເຮັດໃຫ້ພໍຮູ້ວ່າເຂົ້າເສື້ອເປັນແນວໃດຊື່ໆ. ໂດຍ ການປະກອບເສື້ອຊຸດນີ້ເປັນແນວໃດ ເຂົ້າໂຕເສື້ອເປັນແນວໃດຊື່ໆ. ນີ້ ໄດ້ແລ້ວ ໜ້າ ຫຼັງ ແຂນ ບາດນີ້ ແຂນນີ້ກໍຕັດ ຕັດໃຫ້ຖືກໆເສັ້ນເປະເລີຍ. ໂຕເບິ່ງແຕ່ເອື້ອຍເຮັດນີ້ແຫຼະ ແລະໂຕຫັ້ນນະ ເຮັດຕາມ ໝາຍຄວາມກັອບປີ້ເອື້ອຍທຸກຢ່າງເລີຍນະ ກັອບປີ້ໄປກ່ອນຊີ້ນະ. ມາຮຽນໃໝ່ ບໍ່ເຂົ້າໃຈເທື່ອກໍຢ່າ ກັອບປີ້ໄປກ່ອນ ກັອບປີ້ແລ້ວ ລະເຮັດອອກມາ ລະຫຼຽວເບິ່ງເຄື່ອງແລ້ວເຂົ້າໃຈເອງຊີ້ນະ. ຜູ້ໃດມາຮຽນນຳເອື້ອຍນີ້ ເອື້ອຍບໍ່ໃຫ້ວຸ່ນວາຍຫຍັງເລີຍ ມີແຕ່ເບິ່ງເຮັດຕາມ ເບິ່ງເຮັດຕາມ ຕາມຂັ້ນຕອນ. ເຮັດແລ້ວເປັນເສື້ອແລ້ວ ບາດນັ້ນລະໂຕໄປເປີດເສື້ອ ລະໂຕເຂົ້າໃຈທຸກສິ່ງຢູ່ໃນຫັ້ນແຫຼະ. ມັນອະທິບາຍຢູ່ເຄື່ອງຢູ່ຫັ້ນລະນະ. ອັນນີ້ກະນິດໜຶ່ງກໍບໍ່ໄດ້ເດີເຈົ້າ ເປະແທ້ໆເດ້. ແລ້ວບາດນີ້ກະມາເຂົ້າແຜ ຕັດ